ສຸກສະບາຍດີທຸກຄົນເດີ. ມື້ນີ້ຊິພາທຸກຄົນໄປເບິ່ງເຂົາເຮັດລາບງົວ ຄົວໄກ່ ລາບປາ ຢູ່ບ່ອນງານດອງ ທາງພຸ້ນ ບ່ອນເຂົາເຮັດລາບປາ ບ່ອນແມ່ຄົວເຂົາຢູ່. ໄປເບິ່ງນຳກັນ ໄປເບິ່ງເພິ່ນເຮັດແນວເລີຍເນາະ. ອໍ ຕອນນີ້ກຳລັງຟັກລາບຟັກກ້ອຍເດ້ພີ່ນ້ອງເອີຍ. ອໍ ໂຕ ເຈົ້າລາວໂສດຢາກກ່ອນ ມີງານຕະຫຼອດໄດ້. ມີງານເດ້ ບ້ານນີ້ມີງານເດ້ ເພິ່ນວ່າບ້ານນີ້ມີງານ ມີແຕ່ຜູ້ສາວງາມໆ ຟັກລາບ ເຮັດລາບເລີຍນີ້ແຫຼະ ລາບໄກ່ບໍ? ລາບແຫຼວ ເຮັດລາບແຫຼວພີ່ນ້ອງ ເຮັດລາບແຫຼວຄືມີຫົວປາຊະ. ເອົາປາມາໄປເຮັດລາບແຫຼວ ໃນນັ້ນບໍ? ແມ່ໃໝ່ກຸດຊຸງຢູ່ໃສລະ ແມ່ໃໝ່ກຸດຊຸງນະ? ເຊີນ ເຊີນ ເພິ່ນວ່າເຊີນກິນເຂົ້າປຸ້ນ. ຂອບໃຈເດີແມ່ໃໝ່ເດີ ແມ່ໃໝ່ບ້ານກຸດຊຸງ ເພິ່ນເຊີນກິນເຂົ້າປຸ້ນ. ເວົ້າພາສາກາງ ຈັກເຂົາເວົ້າພາສາ ເຂົ້າປຸ້ນເຂົາເອີ້ນເປັນຂະໜົມຈີນເນາະ ຂະໜົມຈີນ. ຕຳພີ່ນ້ອງນີ້ນະ ໂອ້ ຕຳໝາກຖົ່ວດິນ. ອັນນີ້ນະ ຟັກລາບບໍ? ຟັກລາບປາບໍ່ ຫຼືຟັກລາບແຫຼວ? ຟັກລາບແຫຼວ. ອັນນີ້ຢູ່ໃນພະແນກແມ່ຄົວພີ່ນ້ອງ ກະກຽມດອງມື້ອື່ນເດີພີ່ນ້ອງເດີ. ກະກຽມດອງອັນນີ້ນະ ໂອ້ ຊິຟັກລາບປາພີ່ນ້ອງ. ຟັກລາບປາແລ້ວກະກິນແລງມື້ແລງ ແຕ່ວ່າມື້ອື່ນເປັນງານດອງພີ່ນ້ອງ. ແລ້ວກະໄປເບິ່ງທຸລະ ອັນນີ້ລົດທາງແກ່ດອງສອງຊັ້ນ ເພິ່ນມາມອບງົວມອບຄວາຍເລີຍພີ່ນ້ອງເອີຍ. ມີມອບໝູມອບໄກ່ເດ້ ທາງດອງທາງຝ່າຍຊາຍ ທາງດອງທາງຝ່າຍຊາຍເພິ່ນມາມອບງົວມອບຄວາຍ ແລ້ວກະມອບໝູມອບໄກ່. ອໍ ພາກັນເຮັດພີ່ນ້ອງ ອັນນີ້ນະ. ອໍ ແພັກຊີ້ນແພັກປາພີ່ນ້ອງເອີຍ. ອໍ ມີເຂົ້າປຸ້ນໄດ໋ພີ່ນ້ອງ ພີ່ນ້ອງ ເບິ່ງນີ້. ຕອນນີ້ຍັງຢູ່ໃນພະແນກແມ່ຄົວເດີພີ່ນ້ອງເດີ. ນີ້ ຕອນນີ້ເພິ່ນກຳລັງແພັກຊີ້ນ ເພິ່ນກຳລັງແພັກຊີ້ນງົວຊີ້ນຄວາຍ ກຽມຮັບແກ້ວດອງສອງຊັ້ນ ແລ້ວກະຮັບພີ່ຮັບນ້ອງ ມາມື້ແລງພີ່ນ້ອງເອີຍ. ຕາມຮີດຄອງເຜົ່າຜູ້ໄທບ້ານເຮົາພີ່ນ້ອງ. ອໍ ກະກຽມມີທຳມະດາເດ້ ກະກຽມນີ້ນະ. ອໍ ເດີເນາະ ອັນນີ້ກໍມີທຳມະດາ. ອັນນີ້ກຳລັງກຽມຍຳເຂົ້າປຸ້ນ ກຽມຍຳເຂົ້າປຸ້ນຕົວນີ້ນະ. ແພັກອາຫານ ອັນນີ້ແພັກອາຫານ ແພັກຊີ້ນ ອັນນີ້ນະ. ສະບາຍດີຄືເກົ່າເນາະ. ເອົ້າ ຢູ່ດີມີແຮງຢູ່ບໍ່? ກິນເຂົ້າແຊບ. ປ້າ ຢູ່ດີມີແຮງ. ໂດຍ ໂດຍ ໂດຍ. ສະບາຍດີ ອາຍາລຸງຕາ ລັກອາຍແຮວອງ ລັກອາຍແຮວອງ. ໄປຕາມຊິ.